ສະບາຍດີ. ໂອ້ຍ ຫາກໍຕື່ນມື້ນີ້ນະ. ອັນນີ້ຢູ່ຫ້ອງນອນນະ ກັບຈານກຳ. ຫິວເຂົ້າກໍໄດ້. ນອນຫຼັບໆຕື່ນໆ ແຕ່ວ່າແຕ່ວານນີ້ມາ ຄືບໍ່ຢາກອີ່ມທ້ອງແບບອີ່ມໜຳເຕັມທີ່ເທື່ອເລີຍ. ມາໄຂປະຕູຮັບອາກາດສົດເພິ່ນວ່າກໍ ກັບເພງຊຶ້ງໆວ່າຊັ້ນ. ຊຶ້ງຫຼາຍແນ່ນອນເນາະ. ມື້ນີ້ມີແຜນຊິອອກໄປຮ້ານກາເຟປະຊານິຍົມວ່າຊັ້ນ ອາກາດໜ້າກິນ ກິນກາເຟຢູ່ຮ້ານເນາະ ປ່ຽນຢາງລົດ ແລ້ວກະ 10 ໂມງອອກເດີນທາງຂຶ້ນອຸດົມໄຊ. ຕາມແຜນແມ່ນນອນນ້ຳກັດມື້ນີ້. ນອນສອງຄົນເດີ ໄປນອນຜູ້ໃດເດີ. ປອດຢູ່ ປອດຢູ່. ເພິ່ນວ່າເຮັດຫຍັງບໍ່ໄດ້ເດີ ເຊີຫຍັງ ເພິ່ນວ່າຄິດຮອດລູກຮອດເມຍຢູ່ ເພິ່ນວ່າ. ຈັກໜ້ອຍກໍຊິອາບນ້ຳອາບໃນ ກຽມໂຕ ຈັກໜ້ອຍອອກໄປກິນກາເຟຮ້ານດັງກ່ອນ ປະຊານິຍົມວ່າຊັ້ນ. ຜົມກໍມາຫຼາຍເທື່ອ ບໍ່ເຄີຍໄປຈັກເທື່ອ ປະມານເທື່ອນີ້ແຫຼະ ເຄີຍໄປຫຼາຍເທື່ອນີ້ນະ. ເອົາ ບັດອອກໄປເຈີກັນຮອດຮ້ານກາເຟເລີຍ ດຽວເຈີກັນຢູ່ພຸ້ນເອົາ. ໂອເຄເດີເນາະ.